ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ຕອນນີ້ເຮົາກໍຢູ່ເຮືອນຊົງໄຊເລຍເນາະ ບ່າວຊົງໄຊເລຍ. ອັນນີ້ກໍເປັນເຮືອນເພິ່ນເນາະ ເຮືອນພຸ້ນ ເພິ່ນຢູ່ພຸ້ນ. ມາຫຼິ້ນເຮືອນຊົງໄຊເລຍມື້ນີ້ ຖືວ່າມື້ນີ້ເຮົາກະບໍ່ມີວຽກເນາະ ເຮົາມາຫຼິ້ນນຳເພິ່ນ ກະຫຼາຍເດືອນເຕີບແລ້ວລະທີ່ເຮົາບໍ່ໄດ້ມາຫຼິ້ນນຳເພິ່ນ. ນີ້ ແລ້ວກະເພິ່ນກະຫາກະແລ້ວເຮັດຫ້ອງນ້ຳໃໝ່ເນາະ ຫ້ອງນ້ຳວິດຖ່າຍໃໝ່ ມາເບິ່ງກັນເລີຍ. ໂອ້ ຄອກໄກ່ເພິ່ນນີ້ ໂອ້ ຄັກເດ້ ເພິ່ນເຮັດຄອກໄກ່ນີ້ເນາະ ອັບເກຣດຫ້ອງນ້ຳໃໝ່. ໂອ້ ບໍ່ທຳມະດາເດ້ ຫ້ອງນ້ຳນີ້ກໍໄດ້ ເອົາຜ້າບັດມາແອບເນາະ ທາງນີ້. ໂອ້ ຫ້ອງນ້ຳໃໝ່ ແລ້ວເບິດຫຼາຍປານໃດນີ້? ເບິດປະມານລ້ານໜຶ່ງ. ໂອ້ ງົບ ເຂົາຊ່ອຍ ເຂົາຊ່ອຍ. ມີຄົນເສຍໃຫຍ່ໃຈດີຊ່ອຍເດ້. ຊ່ອຍເຮັດ ຖືວ່າໂອເຄຢູ່ເນາະ ຫ້ອງນ້ຳຊື່ໆ ແຕ່ວ່າເຮືອນເພິ່ນນີ້ ໂອ້ ຫຼັງງາມເດ້ ເຮືອນບ່າວຊົງໄຊເລຍເດ້ ນີ້. ໄກ່ເພິ່ນກໍມີອີກ ໂອ້ ໄກ່ ເດ້ ເທົ່າໃດໂຕນີ້ນີ້ ລາຄາເທົ່າໃດນີ້? ລາຄາໂຕນີ້ລາຄາ 8 ລ້ານບາດ. 8 ລ້ານບາດ. ໂອ້ ບໍ່ຂາຍ ບໍ່ໄດ້ຍິນ. ບໍ່ໄດ້ຍິນ ໝາຍຄວາມວ່າບໍ່ໄດ້ຍິນບໍ່? ເຮົານີ້ບໍ່ໄດ້ຍິນ 8 ລ້ານບາດ ຄັນໄດ້ຍິນຂາຍເລີຍ. ແລ້ວກະລ່າສຸດເພິ່ນກະອັນນັ້ນ ອັບເກຣດອັນນັ້ນ ອັບເກຣດຄອກໄກ່ເນາະ. ໂອ້ ຄອກໄກ່ເພິ່ນນີ້ຄັກ ເບິ່ງ ຄອກໄກ່ເພິ່ນ. ນີ້ບັນຍາກາດເຮືອນຊົງໄຊເລຍ.